າຝາກສອງປີ້ງພີ່ນ້ອງ ເປັນປີ້ງໝູ. ອ່ະ ມາລູກມາ ມາ ເອົາມືມາ ເອົາມືມາ. ໂທ້ ແຕ່ເຊົ້າມານີ້ລອຍໄປຈັກເທື່ອແລ້ວ? ສອງເທື່ອ ສາມເທື່ອ ສອງສາມເທື່ອແລ້ວ. ໂດຍ ລອຍອອກຈາກເຮືອນໄປນີ້ໄດ໋. ໂດຍ ໄປຮອດເຮືອນ. ດຽວເບິ່ງມຸມໄກນີ້ ຄືທາງນ້ອງສອນແທ້ນີ້ເນາະ. ເຮັດຫຍັງພີ່ນ້ອງເອີຍ ຂະມຸກຂະມຸມຢູ່. ດຽວເບິ່ງນີ້ຈະວ່າເອົາເຂົ້າມາສີບໍ່ຈັກນີ້ເນາະ ເພາະວ່າຂ້າງໆຫັ້ນເປັນໂຮງສີເຂົ້າ ໂຮງສີຂະໜາດພໍດີຍ່ອມເຍົາ. ໂອ້ ແມ່ນນີ້ດອກພີ່ນ້ອງເນາະ ທາງນ້ອງສອນ. ເອົາ ດຽວຈັກໜ້ອຍຊິຍ່າງໄປເບິ່ງເນາະພີ່ນ້ອງເນາະ. ແມ່ນບໍ່ ນ້ອງເພິ່ນເຮັດຫຍັງເດ້ເນາະພີ່ນ້ອງເນາະ. ເອົາ ກະນີ້ແຫຼະພີ່ນ້ອງເນາະ ເປີດພາບມາ ມາຢູ່ໜ້າບ້ານຂອງທາງພະລັກນ້ອຍອີກຄືເກົ່າ. ມາມື້ວານມື້ກ່ອນນີ້ກະຍ່າງມາຕ້ອນຮັບພີ່ນ້ອງເນາະ. ມາມື້ນີ້ ຢູ່ໃສມາມື້ນີ້ເນາະ ຈົນວ່າແມ່ຂັງໄວ້ບໍ່ຈັກເນາະພີ່ນ້ອງເນາະ. ເອົາ ທາງອາເຈືອງກໍຄືເກົ່າເນາະ ໄປດຳເຂົ້າ ຫຼືວ່າປູກເຂົ້າເນາະ ຢູ່ໄຮ່ຢູ່ສວນ ອີກຫຼາຍມື້ຢູ່ເນາະພີ່ນ້ອງເນາະ. ລາວກໍເຮັດຄົນດຽວ ເພາະວ່າທາງເມຍນີ້ກໍເອົາລູກສອງຄົນ ສະຫຼັບໜ້າສະຫຼັບຫຼັງຢູ່ ລາວກັບພີ່ນ້ອງເນາະ. ເອົາ ພີ່ນ້ອງເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ເພີ່ມເຕີມແດ່ກະນີ້ແຫຼະພີ່ນ້ອງເນາະ. ດຽວຊິໄປຢ້ຽມຢາມທາງນ້ອງສອນເນາະ ຄືວ່າສີເຂົ້າ ແລ້ວກະຊິຖາມທາງນ້ອງເພິ່ນນຳເນາະ ຊ່ວງນີ້ຫຼົກຢາມັນບໍ່ ຫຼືວ່າເຮັດຫຍັງຢູ່ເນາະ. ຊິໃຫ້ທາງນ້ອງເພິ່ນໄປຕັດຫຍ້າຢູ່ເຮືອນອີກກ່ອນພີ່ນ້ອງເນາະ. ຮົກແຮງແຫຼະ ປາ ແປັບດຽວພີ່ນ້ອງ ຍຸງກໍຫຼາຍ. ໂອ້ຍ ເອົາແທ້ເອົາວ່າເນາະພີ່ນ້ອງເນາະ. ດຽວຊິຖາມທາງນ້ອງເພິ່ນກ່ອນ ຖ້າວ່ານ້ອງເພິ່ນວ່າງ ແລ້ວກໍຊິໃຫ້ນ້ອງເພິ່ນໄປຕັດ ແລ້ວກໍຊິໃຫ້ຄ່າເຕີມນ້ຳໝອກນ້ຳມັນເນາະ ຄ່າໃຊ້ຈ່າຍກິນເລັກໆນ້ອຍໆແຫຼະພີ່ນ້ອງເນາະ. ເອົາລະພີ່ນ້ອງເອີຍ ດຽວໄປເບິ່ງນຳກັນກ່ອນເນາະ. ແລ້ວເນາະ ໂອ້ ສີເຂົ້າແລ້ວບັດນີ້. ໂອ້ ເນາະ ງາມຢູ່ເນາະ. ເຂົ້າ ເຂົ້າເປືອກບໍ່? ເຂົ້ານາ. ໂອ້ ເຂົ້າໄຮ່ນາເນາະ. ນີ້ພີ່ນ້ອງ ໂອ້ ຄັກຢູ່ເດ້ເນາະ ສີນີ້ກະ ສີນີ້ເນາະ ໄດ້ງາມບໍ່? ໂອ້ ງາມ. ໄດ້ຢູ່ ໄດ້ຢູ່ ຄັກແລ້ວນີ້ເນາະ. ຈັກສອບກ່ອນ ສອບໜຶ່ງບໍ່? ໂອ້ ໄດ້ເນາະ. ໄດ້ຢູ່ ໄດ້ຢູ່ ງາມ ຄັກແລ້ວນີ້ກະ. ໂອ້ ໂອ້ ຄັກເດ້ນີ້ເນາະ ສີງ່າຍເນາະ. ຈັກຕົວນີ້ງ່າຍເນາະ ງ່າຍຕາມເລີຍ ຄັກໆ ເລີຍນີ້. ໄດ້ ໄດ້ເນາະ. ຄັກໃສ່ ບໍ່ໄດ້ເຫິງໄດ໋ພີ່ນ້ອງ ແປັບດຽວເນາະ. ຄົນໃນເຮືອນເນາະ. ຳອີກຢູ່ບໍ່? ໄດ້ບໍ່? ໂອ້ຍເນາະ ອາກາດກໍບໍ່ແດດປານໃດ. ໂອ້ ໄວເດ້ນີ້ເນາະ. ຈັກແບບນີ້ຄືວ່າຄັກເນາະ. ຄັກຢູ່. ເອີ ຄັກໆ ແບບນີ້. ເອົາ ເບິ່ງນຳກັນອີກເນາະ. ສີສອງລອບບໍ່? ລອບໜ້າໃສ່ອີກ. ອໍ ນີ້ຫ້ຳອັນນີ້ເນາະ. ໂອ້ ເນາະ ເອົາ ໂອເຄເດີ ເດີ ອ້າຍມາເດີ ໄປພຸ້ນກ່ອນເດີ. ເດີ ເອົາ ເອົາ ພີ່ນ້ອງເນາະ ກະເຂົ້າໄປວ່າຊິຖາມພູດຄຸຍກັບນ້ອງເພິ່ນ ແຕ່ວ່າບໍ່ເນາະ ເຄື່ອງສີ ສີເຂົ້າມັນດັງ ພີ່ນ້ອງເອີຍ. ກະເລີຍເບິ່ງ ຟັງເບິ່ງອີກຈັກໜ້ອຍກ່ອນເນາະ. ດຽວມາຫາທາງພະລັກກ່ອນ. ທາງນ້ອງເພິ່ນກະສີເຂົ້າ ເປັນເຂົ້າເປືອກ ທາງບ່າວບຸນເນາະ ທາງບ່າວບຸນສາລະວັນເອົາໃຫ້ ກະເລີຍມາສີເຂົ້າເບິດກິນແລ້ວວ່າຊັ້ນ. ທາງນ້ອງເພິ່ນ ແຕ່ວ່າສີໜ້າຈະແມ່ນປະມານສອງລອບພຸ້ນແຫຼະ ພີ່ນ້ອງ ຈັ່ງສີໄດ້. ຮັລໂຫຼ ເປັນຈັ່ງໃດມື້ນີ້ຄືນັ່ງໜ້າບູດແທ້? ຮະ ວ່າ ຄືນັ່ງໜ້າບູດຈຸລູຢູ່ແທ້? ເອົາ ກິນແລ້ວບໍ່ມື້ນີ້? ແອມແລ້ວ ກິນເຂົ້າແລ້ວ. ເຮີ້ຍ ເປັນຫຍັງ? ເຫັນມືລະຍ່າງມາໂລດນີ້ ເປັນຫຍັງນີ້? ເອົາລຸກກ່ອນ ລຸກຂຶ້ນ. ຕົວຍຶງບໍ່? ຕົວຍຶງ ຕົວຍຶງ ຍຶງ ຍຶງເດີ. ເອົາລຸກມາ ເອົານີ້ ເອົາລຸກນີ້ເດີ. ຊື້ກັບເຂົ້າມາຝາກສອງປີ້ງ ພີ່ນ້ອງ ເປັນປີ້ງໝູ. ອ່ະ ມາລຸກມາ ມາ ເອົາມືມາ ເອົາມືມາ. ໂທ້ ງອນອີກ ຊ່າງເປັນແທ້ນີ້ ງອນລະບາດນີ້. ມາ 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 ມືມາ ນີ້ ນີ້ ມືນີ້ ມາ ມາ. ເອົາ ລຸກຂຶ້ນບາດນີ້ ລຸກຂຶ້ນກ່ອນ. ເອົາ ທາງນັ້ນພຸ້ນ ພີ່ນ້ອງເອີຍ. ອາເຈືອງໄປປູກເຂົ້າຄືເກົ່າເນາະ. ໄປແຕ່ເຊົ້າພຸ້ນບໍ່? ໂດຍ ເອົາເນາະ. ເອີຍ ງອນລະທາງນີ້ບາດນີ້ ພີ່ນ້ອງເອີຍ ເບິ່ງ. ຫື ເປັນຈັ່ງໃດ? ເອົາ ເອົານີ້ ເອົາ ແນ່ຍິ້ມ. ເປັນຈັ່ງໃດບາດນີ້? ມັນຕ້ອງກິນກັບເຂົ້າເດ້ນີ້ເນາະ. ຫື ກິນກັບເຂົ້າເດ້ນີ້. ກິນແລ້ວ ເຂົ້າ ແຕ່ວ່າປ້ອນແລ້ວບໍ່? ໂດຍ. ໄດ້ຫຍັງກິນຊະເນາະ? ມີແຕ່ເຂົ້າ. ກິນແຕ່ເຂົ້າ. ໂດຍ. ອ້າຍເນາະ. ກິນແຕ່ເຂົ້າແລ້ວນີ້ເນາະ. ເຮັດແນວໃດຊະນີ້ເບິ່ງ. ວານນີ້ລະກິນໝີ່. ກິນໝີ່ອັນ ໃຫ້ບໍ່ຊຽງໃຫ້ອັນບໍ່? ໂດຍ. ອ່ະ ກ່ຽວກ່ອນ ໄດ້ບໍ່? ເອົາໄວ້ໃສເນາະ? ເອົາໄວ້ບັດລາວຢາກແລ້ວກໍພາກັນກິນ. ເອົາ ນັ້ນລະ. ເປັນຈັ່ງໃດສະທາງນີ້ເນາະ? ອາບນ້ຳ ອາບນ້ຳຫາກໍແລ້ວບໍ່? ໂອ້ຍ ພີ່ນ້ອງເອີຍ ຄົນເດືອນປາຍ ແນ່ເດືອນຈັກມື້ແລ້ວກໍເບິ່ງ ໄລ່ເບິ່ງ. ຈັກແຫຼະ. ມື້ນີ້ວັນທີ 20 22 ບໍ່? ເບິ່ງກ່ອນພີ່ນ້ອງ 22 ເລີຍ 22 ກະ 7 ມື້ເນາະ ປະມານເດືອນປາຍນີ້ແຫຼະ. ເອົາງ່າຍໆຊະ ຄົນເດືອນປາຍເນາະ ຜູ້ເບິ່ງພີ່ນ້ອງເອີຍ ໜ້າອຶຫຶມຢູ່. ໜ້າລາວເບັງແທ້ນີ້ເນາະ. ກິນເຂົ້າຫຼາຍ. ເປັນຈັ່ງໃດ ເຈັບທ້ອງຢູ່ບໍ່? ຍັງສຽບທ້ອງຢູ່ບໍ່ນ້ອງ? ບໍ່ໄດ້ເຈັບເນາະ? ໂດຍ. ເຊົາເລີຍເນາະ? ເຊົາແລ້ວ. ສ່ວນຫຼາຍນະ ໜຶ່ງມານະ ເດັກນ້ອຍສຽບທ້ອງກໍຄືເຈົ້ານັ້ນປ້ອນເຂົ້າ ປ້ອນເຂົ້າຫັ້ນແຫຼະ ລະວັງກິນເຂົ້າຫຼາຍ ຄືມັນຈຸກສຽບທ້ອງມາເດັກນ້ອຍເນາະ. ໂຕນີ້ແຫຼະລະວັງແດ່. ໃຊ່ນະ ເບິດແຫຼະ. ແຊບບໍ່? ເນາະ ຫາກອາບນ້ຳບໍ່ນີ້ກະ? ຫຼັກນີ້ ອາບນ້ຳ. ອໍ ຫາກອາບນ້ຳ. ໂອ້ ຍັງລັກໄປຄືເກົ່າຢູ່ບໍ່ດຽວນີ້? ລາວລັກໄປແຫຼະ ແຕ່ເຊົ້ານີ້ສອງສາມທ່ຽວ. ແຕ່ເຊົ້າມື້ນີ້ລອຍໄປຈັກເທື່ອແລ້ວ? ສອງເທື່ອ ສາມເທື່ອ. ສອງສາມເທື່ອແລ້ວ. ໂດຍ ໂດຍອອກຈາກເຮືອນໄປນີ້ໄດ້. ໂດຍ ໄປຮອດເຮືອນ. ປາໂທ້ ເຮົາໄປເອົາກໍໄປອີກ ໄປເອົາກໍໄປອີກ. ໄປຈັບເອົາມາ ຫຼົບໄປຫຼົບມາ ໄປຕະຫຼອດບໍ່? ໂດຍ ໄປຕະຫຼອດ. ເຮີ້ຍ ໄປເກັ່ງຫຼາຍເນາະ. ໂອ້ຍ ຄົນກຳລັງດື້ ກຳລັງອັນນີ້ຊ້ຳ. ຢູ່ເຮືອນ ຄັນຢູ່ເຮືອນລາວໄຫ້. ຄັນຢູ່ເທິງເຮືອນນັ້ນໄຫ້ບໍ່? ໂດຍ ລາວໄຫ້ຄົນດຽວລະ. ຄັນຢູ່ນີ້ກໍໄປຢູ່ເຮືອນເອື້ອຍອ່ອນກໍ ໄປຫາໝູ່. ຢາກໄປຫຼິ້ນນຳໝູ່ບໍ່? ໂດຍ. ນີ້ພີ່ນ້ອງ ເນາະ ສະແດງວ່າຍ່າງນີ້ແຂງແຮງແລ້ວບັດນີ້ເນາະ. ໄປແບບຄຶງປະຄັບປະຄອງໄດ້ແບບສະດວກສະບາຍແລ້ວບັດນີ້. ສາເນາະ. ກິນເຂົ້ານີ້ຫຼອກວ່າຊັ້ນຕິ. ທາງຄົນນ້ອຍເດ້ສະ ອັນ ກິນລະບໍ່ ປ້ອນລະບໍ່ເຂົ້າເນາະ? ປ້ອນແລ້ວ ແລ້ວປ້ອນເຂົ້າ. ຈ້າ ມາ ພໍ່ນີ້ມື້ແລງພຸ້ນແຫຼະມາເນາະ. ມື້ແລງ. ແລ້ວກໍໂພນບັດອີກ ແລ້ວກໍສັກໄຫ້ອີກ. ແໝ ຮ້ອງໄອເດ້ເນາະ. ໂພດດີນີ້ ລອງເບິ່ງແດ່ ໜ້າລາວ. ເກັບກິນຄືເກົ່າ. ໃຫ້ຢູ່ຕາລ່າງປູພື້ນເນາະ. ຄັນວ່າຄືຕາລ່າງບໍ່ປູພື້ນປູຫຍັງນີ້ ໂອ້ຍ ພໍແຮງແຫຼະ. ເອົາ ຍັງຢາກເຊຢູ່. ໃສ່ ມາ ມາ. ເອົາ ຄັນອາກາດຮ້ອນນີ້ກໍຢາກຢູ່ຍາກຢູ່ເດ້ເດັກນ້ອຍເນາະ. ທາງເພິ່ນ ນາງມາຊາກໍໄຫ້ ລາວກໍໄຫ້ ລາວໄຫ້ຢາກກິນເຂົ້າ ມາຊາໄຫ້ຢາກກິນນົມແຫຼະ. ທັງຢາກໄຫ້ກິນເຂົ້າ ທັງຢາກໄຫ້ກິນນົມ. ໂດຍ. ກິນເຂົ້າຍັງບໍ່ໄດ້. ອັນນີ້ປ້ອນເຂົ້າໜຽວຊັ້ນບໍ່ ອັນທາງນ້ອງເມສານີ້? ໂດຍ ປ້ອນເຂົ້າໜຽວ. ເຂົ້າໜຽວຫຍ້ຳຊັ້ນບໍ່? ໂດຍ. ອັນວ່າ ກິນເຂົ້າກ່ອງກໍຄືວ່າໄດ້ກ່ອງໜຶ່ງກໍແພງເນາະ. ໂອ້ ແພງ. ເຂົ້າຊີດີເລັກກ່ອງໜຶ່ງມັນເກືອບແສນພຸ້ນພີ່ນ້ອງເອີຍ ຊຸມື້ນີ້ ຫາເງິນໃສຊື້. ໂອ້ຍ ໃຊ້ເງິນໃຊ້ນ້ຳມັນ ໂອ້ຍ ຫາເງິນໄປໃຊ້ ກໍເລີຍຈຳເປັນນີ້ແຫຼະ ເຂົ້າໜຽວກໍເຮັດນີ້ໄດ້ ຄັນບໍ່ປ້ອນກໍບໍ່ຢູ່ເນາະ. ແຕ່ວ່າລະວັງເລື່ອງທ້ອງອືດຫັ້ນແຫຼະ. ຄັນປ້ອນກໍລາວໄຫ້ ນົມກໍບໍ່ຢາກກິນ. ກິນນົມບໍ່ຢູ່ທ້ອງ ເດັກນ້ອຍນະ ເຂົ້າໃຈຢູ່. ກັບໜຶ່ງມາບ້ານທີ່ວ່າຢູ່ພີ້ ເຂົາເຈົ້າຢູ່ລາວນີ້ ຫຼັກໆເລີຍນັ້ນ ເຂົາເຈົ້າແຖວຊົນນະບົດນີ້ຊິປ້ອນເຂົ້າພີ່ນ້ອງເອີຍ. ເຄີຍປ້ອນເຂົ້າ. ມີແຕ່ປ້ອນເຂົ້າເລີຍແຫຼະ ຫຼັກໆເລີຍນີ້ ຄອດປຸບອອກມານີ້ກໍແມ່ນປ້ອນເຂົ້າເລີຍ. ປ້ອນເຂົ້າເລີຍ. ບໍ່ຄືແຖວເຂດລາວເຮົາເດ້ ຢູ່ລາວເຮົານີ້ກໍສ່ວນນ້ອຍ. ສ່ວນລາວເຮົານີ້ກໍສ່ວນນ້ອຍ. ໂອ້ ໄປເປັນເນາະ ມ່ວນໄປຕະຫຼອດ. ແນ່ ຊິລົ້ມໃສ່ອັນຂອບປູນນະຮະ. ເອົາ ເອົາ ຕາມນັ້ນແຫຼະຊະເດີ. ຫັ້ນແຫຼະ ມາຊື້ເອົາອັນນີ້ມາຝາກລາວພີ່ນ້ອງ ສອງໄມ້ ບໍ່ໄດ້ຫຍ້ຳ. ບາຍບາຍກ່ອນ. ບາຍບາຍ. ບາຍບາຍ. ບາຍບາຍເດີ. ບາຍດີ ບາຍດີລະ ບາຍດີ ບາຍດີ ບາຍ ບາຍດີ. ພີ້ ພີ້ ພີ້. ອ້າຍ ບາຍດີ ຊື່ປ້າລຸງ ບາຍດີ ບາຍດີ ບາຍດີ. ເມືອເດີ ເມືອປ້າເດີ. ບາຍດີ ບາຍດີ ບາຍດີ. ໂອ້ຍເນາະ. ເອົາ ໂອເຄເດີນ້ອງເດີ. ໂດຍ. ເອົາ ໄປເນາະ. ດຽວມາຫາໃໝ່ ໄປຫາທາງນ້ອງສອນກ່ອນ. ໂດຍ ສະບາຍ ດີ. ໂດຍ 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 ເອົາເນາະ. ແຫຼະເນາະ ກໍເຮັດຈັ່ງໃດ ເບິ່ງແທ້ເນາະ ລະມັດລະວັງນຳແດ່ແຫຼະ. ໄປແລ້ວ ບໍ່ມາເດີ. ເອົາ ດຽວຖາມທາງນ້ອງສອນກ່ອນເນາະພີ່ນ້ອງເນາະ. ແລ້ວລະບໍ່ສີເຂົ້າ ໂອ້ ຮຽບຮ້ອຍແລ້ວເນາະ. ເອົາ ດຽວໄປຕໍ່ກັນຢູ່ເຮືອນລາວເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ແລ້ວ ແລ້ວເຂົ້ານະ. ແລ້ວ ແລ້ວ. ຮຽບຮ້ອຍແລ້ວ. ໂດຍ ຢູ່ເຮືອນ. ໂອ້ ໂດຍ ໂດຍ ເອົາ. ໂອ້ ຄືມືດແທ້ນີ້. ເປັນເຂົ້າໜຽວ ເປັນເຂົ້າໄຮ່ນານີ້ບໍ່ ເຈົ້າໄປສີກິນນີ້ນະ? ໂດຍ. ເຂົ້າອັນມາແຕ່ໃສເກາະ? ເຂົ້າທາງບ່າວບຸນເອົາໃຫ້. ກໍເລີຍເອົາມາສີໄວ້ກິນເນາະ. ໂດຍ. ເບິດເຂົ້າກິນແລ້ວ. ເບິດເຂົ້າກິນແລ້ວ. ເອົາເນາະ ແລະ ທາງນ້ອງເພິ່ນກໍກຽມຈັກ ຊິເອົາໄປຕັດຫຍ້າບໍ່ນ້ອງ? ໂດຍ. ພໍດີແລ້ວວ່າຊິ ຄັນວ່າເຈົ້າວ່າງກໍວ່າຢາກໃຫ້ໄປຕັດຢູ່ເຮືອນໃຫ້ຢູ່ວ່າ. ໂດຍ ວ່າງຢູ່. ຊ່ວງນີ້ອັນໄຮ່ອັນນັ້ນເດ້ຊະ ອັນສວນມັນເຈົ້າໄດ້ແລ້ວແລ້ວບໍ່? ແລ້ວ ຍັງໜ້ອຍດຽວຫັ້ນ ກິນໜ້ອຍແລ້ວ ຊິພາໄປໃສເນາະ. ໂອເຄ ໂອເຄ. ເຮົາເຮັດມື້ລະໜ້ອຍເດ້ ດຽວ ແດດແຮງເຮົາກໍເມືອອັນນັ້ນ. ນີ້ຈັກໜ້ອຍກໍຕັດນີ້ ປະມານ 12 ໂມງ 3 ໂມງກໍໝົດຜູ້ດຽວເຮົາ 3 ໂມງແລງເນາະ. ມື້ນີ້ກໍຊິຝົນຕົກເປັນບາງຊ່ວງໄດ໋. ໂດຍ. ເປັນບາງຊ່ວງ ຫຍ້າຢູ່ເຮືອນຮົກແຮງແລ້ວ ພີ່ນ້ອງ ຕັດກ່ອນ ມັນໜຶ່ງມາກະທາງດູແລສວນໃຫ້ທາງອ້າຍເພິ່ນນຳແດ່ ແລ້ວກັບຕັ້ງແຕ່ເຈົ້າຕັດກັບໝໍເຈືອງຕະກີ້ພຸ້ນລະ. ໂດຍ. ໂຊນທາງໃນບໍ່ຮົກ ແລ້ວກະ ກໍບໍ່ເຖິງກັບຮົກປານໃດດອກ ແຕ່ວ່າອັນນັ້ນຢູ່ ເຈືອງຕັດຮອບທີສອງ. ແຕ່ວ່າເຈືອງຕັດຮອບທີສອງນີ້ກໍປົງຂຶ້ນແຮງແຫຼະແຖວນັ້ນ ໜັກຢູ່. ລະຕັດໝົດເລີຍບໍ່? ບໍ່ ອ້າຍບໍ່ໄດ້ໃຫ້ຕັດເບິດຕອນນັ້ນນະ ຢ້ານວ່າລາວອັນນັ້ນ ເພາະວ່າລາວບໍ່ວ່າງແດ່ ໃຫ້ຕັດໜ້ອຍໜຶ່ງ ກໍນ້ອງເພິ່ນໄປອັນ ໄປວຽກສ່ວນໂຕແດ່. ຮັກສາໃບຕອງຫຍັງໃຫ້ມັນງາມຄືເກົ່າແຫຼະເນາະ. ເນາະ ເອົາ ມີແຕ່ວ່ານີ້ຫັ້ນ ທາງເຈົ້າກໍໄປຕັດຫຍ້າມື້ນີ້ເນາະ. ໂດຍ. ນ້ອງສອນໄປຕັດຫຍ້າກ່ອນຊະພີ່ນ້ອງ ພໍດີແລ້ວ ໄລ່ເບິ່ງ. ກິນແລ້ວບໍ່ເຂົ້າ? ບໍ່ ເຂົາຍັງຢາກກິນຢູ່. ເຂົ້າເຊົ້າທັນກິນບໍ່? ຍັງ. ເມືອແຕ່ສວນເລີຍ ຕັດກ້ວຍເລີຍ ໄດ້ເສຍຫຍ້າໜ້ອຍດຽວ. ໄປຕັດກ້ວຍສີ່ເຄືອຂາຍໄດ້ 40 ພັນ. ຊັ້ນກໍມີແຕ່ວ່າດຽວອ້າຍຊິໄປຊື້ເຂົ້າເມືອກິນກັນຢູ່ເຮືອນເດີ. ໂດຍ ໄດ້ຫຼາຍໆ. ເພາະວ່າອ້າຍກໍຍັງບໍ່ທັນໄດ້ກິນເຂົ້າ. ໂດຍ. ເມືອກິນຢູ່ເຮືອນພຸ້ນແຫຼະ ແລ້ວກໍຈັ່ງຕັດຫຍ້າ. ໂດຍ. ນີ້ແຫຼະພີ່ນ້ອງ ລົດກໍຍັງບໍ່ທັນໄດ້ລ້າງຢູ່ ເບິ່ງນີ້ ໂອ້ ເປື້ອນແຮງເນາະ ປະມານອາທິດປາຍເລີຍ. ອຸ້ຍ ໜັກດອກ ມາແຕ່ບ້ານນ້ອງເທບອັນນີ້ພີ່ນ້ອງ ມື້ນັ້ນທາງດິນແດງ. ໂອເຄ ໂອເຄ ມີແຕ່ວ່າດຽວຊິເອົາເງິນໃຫ້ ແລ້ວເຈົ້າໄປຊື້ເອົາເອງເດີ ອ້າຍບໍ່ຮູ້. ໂດຍ ໂດຍ ໂດຍ. ມັນຈະງ່າຍເນາະ. ໂດຍ. ໄດ້ພີ່ນ້ອງ ເບິ່ງກ່ອນ ຈັກເຈົ້າກໍໃຊ້ສອງທີຄືກັນບໍ່? ສອງທີບໍ່ແມ່ນ ທີດຽວ. ຂອງນ້ຳມັນຫຍັງຊະເຈົ້າໃຊ້ນະ? ນ້ຳມັນ ຮະ? ມັນເຮົາທຳມະດານີ້ບໍ່? ໂດຍ. ໃຊ້ກະຕຸກໃຊ້ມີຢູ່ບໍ່? ໂອເຄ ເອົາ ດຽວເຈົ້າຊື້ເອງເດີ ເດີ. ໂດຍ ໂດຍ ໂດຍ. ເອົາໃສ່ຫັ້ນແຫຼະ ຢ່າງນັ້ນກໍປະມານຊື້ຈັກແສນໜຶ່ງກ່ອນກໍໄດ້ເນາະ. ໂດຍ. ຫຼາຍເຕີບດອກ ຈັກແສນໜຶ່ງ ແລ້ວກໍເດືອນເຈົ້າກໍຊື້ນ້ຳຊື້ຫຍັງກິນເລີຍກໍໄດ້ເດີ. ໂດຍ. ເຂົ້າຢູ່ບໍ່ໃບມີດເຮົານະ? ເຂົ້າແລ້ວ. ອໍ ໂທ້ ມາອັນຈະບີໄດ໋ເດ້. ໂດຍ. ມັນແໜ້ນຈະບີໄດ້ ບໍ່ປະໝາດໄດ້ເດີ. ໂດຍ. ໄປ ເຮົາ ໂດຍ ເອົາ ຊະເນາະພີ່ນ້ອງ ດຽວພົບເຈີກັນ ເພາະວ່າທາງນ້ອງສອນ ນ້ອງເພິ່ນວ່າງແລ້ວ ຊິມາຕັດຫຍ້າໃຫ້ ຕອນແລກວ່າຊິຖາມ ແຕ່ວ່າກໍຖາມມາແລ້ວກ່ອນໜ້ານະ ວັນສອງວັນ ມື້ອັນບໍ່ຊຽງເດີນທາງມາ. ໄປເຈີ ເຫັນບໍ່ເຈື່ອງເຮືອນນະ? ບໍ່ເຫັນນ້ອງ. ເອົາ ແລ້ວພີ່ນ້ອງເນາະ ຕິດຕາມກັນເນາະ ພຸ້ນແຫຼະ ຢູ່ເຮືອນຢູ່ຊານພຸ້ນແຫຼະ ໄປຊື້ເຂົ້າຊື້ນ້ຳ ກິນເຂົ້ານຳກັນ ແລ້ວກໍຈັ່ງ ອັນນີ້ ແຕ່ວ່າອັນນັ້ນກໍ ຄັນວ່າອັນນັ້ນກໍເຈົ້າຕັດແຖວດິນນອກກ່ອນກໍໄດ້ເດີນ້ອງເດີ. ດິນນອກ ແຖວອັນທາງໜ້າບ້ານຄືເກົ່າຫັ້ນນະເດີ. ໂດຍ. ໄລ່ ນັ້ນແຫຼະ. ແຖວນອກຄືເກົ່າຫັ້ນແຫຼະ ແລ້ວຈັ່ງເຂົ້າໄປໃນ. ຄົບຢູ່ດອກ. ໂດຍ ໂດຍ. ຫາທາງນ້ອງເພິ່ນແຫຼະພີ່ນ້ອງເອີຍເນາະ. ປ້າຍລົດນີ້ກໍຍັງບໍ່ທັນໄດ້ຢູ່ພີ່ນ້ອງ ຍັງບໍ່ທັນໄດ້ຄິວ ກໍຍັງນຳໃຫ້ຢູ່. ລົດຈົນຊິວ່າອັນນັ້ນເບິດແຫຼະ ຍັງບໍ່ອອກຢູ່ ປ້າຍກໍໂພດໂພອອກຊ້າອີ່ຫຼີເນາະ. ອ່ະ ຫັ້ນແຫຼະເນາະ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ. ພໍ້ກັນໃນຄລິບໜ້າພີ່ນ້ອງເອີຍ.